ມາ ດຽວເຮົາມາຕໍ່ EP ທີ 34 ກັນທຸກຄົນ ໃນງົບ 35 ຫຼຽນ ເກັບກຳໄລມື້ລະ 3 ຫຼຽນ ເຊິ່ງຮອບທີ່ແລ້ວເຮົາກໍໄດ້ເຮັດກຳໄລຢູ່ທີ່ 0.8 ຫຼຽນເນາະ. ເຮົາຈະມາສືບຕໍ່ໃນຮອບນີ້ກັນທຸກຄົນ ກໍຄືຈະບໍ່ໄດ້ເວົ້າຫຼາຍຢາຍຫ່າງເລີຍເນາະ. ບາງຄລິບຊູຊີກໍອາດຊິເວົ້າຍາວເນາະ ແຕ່ບາງຄລິບຊູຊີກໍອາດຊິເວົ້າຄືສັ້ນກະທັດຮັດເຂົ້າເນາະ ເພື່ອໃຫ້ທຸກຄົນນະບໍ່ລຳຄານ ບໍ່ຢາກນອນເນາະ ເພາະວ່າຫຼາຍຄົນບໍ່ມັກຟັງ ທຸກຄົນບໍ່ມັກຟັງ ເວົ້າຫຼາຍບໍ່ຢາກຟັງເນາະ ປັດຖິ້ມປັດໜີ. ກໍຄືຈະມາເຂົ້າປະເດັນກັນເລີຍເນາະ ຈະມາເທຣດໃຫ້ເບິ່ງເລີຍວ່າເປັນແນວໃດ. ສຳລັບຫຼາຍໆຄົນເນາະ ສົງໄສວ່າງົບ 35 ເທຣດແນວໃດເຖິງຈະມີກຳໄລ ຫຼືເທຣດແນວໃດລົດຄວາມສ່ຽງທີ່ສຸດເນາະ. ເຊິ່ງວ່າອັນນີ້ຊູຊີກໍບໍ່ສາມາດກາຣັນຕີໄດ້ເນາະວ່າງົບ 35 ຫຼຽນນີ້ ຊິສາມາດແບບເທຣດຢູ່ໄລຍະຍາວ ຢູ່ລອດໄລຍະຍາວໄດ້ເນາະ ຫຼືວ່າສ້າງກຳໄລໄດ້ແບບສະໝ່ຳສະເໝີເນາະ. ເຊິ່ງວ່າຊູຊີມາເທຣດນີ້ກະເນາະ ບາງມື້ກໍບໍ່ໄດ້ເທຣດແບບເອົາກຳໄລແບບໄດ້ຕາມເປົ້າໝາຍແທ້ໆເນາະ ກໍຄືຕັ້ງເປົ້າຢູ່ທີ່ 3 ຫຼຽນ. ຖາມວ່າເປັນເປົ້າກຳໄລທີ່ສູງບໍ່? ໂຄດສູງເນາະທຸກຄົນເນາະ ສຳລັບງົບສ່ຳນີ້ ຊູຊີເອີ້ນວ່າຕັ້ງໄວ້ສູງ. ກະອີກຢ່າງກໍເຮັດເປັນຊາເລັນພ້ອມເນາະ ແລ້ວກະເປັນຄວາມທ້າທາຍຂອງຕົວເອງ ແລ້ວກະຈະເຮັດໃຫ້ຫຼາຍໆຄົນໄດ້ຮູ້ໄດ້ເຫັນພ້ອມວ່າ ເທຣດໃນງົບເທົ່ານີ້ ເດີນເງິນລັກສະນະແບບນີ້ ແລ້ວຕັ້ງເປົ້າກຳໄລແບບນີ້ ບໍລິຫານເງິນແບບນີ້ ມັນລົດຄວາມສ່ຽງໄດ້ຫຼາຍໜ້ອຍສ່ຳເລີ ຫຼືວ່າມີຄວາມເປັນໄປໄດ້ຫຼາຍໜ້ອຍສ່ຳເລີເນາະ. ຫຼືວ່າມາເທຣດໃຫ້ເບິ່ງແບບສົດໆ ລຽວໆ ບໍ່ວ່າຊິໄດ້ຫຼືເສຍ ອັບລົງໃຫ້ເບິ່ງແນ່ນອນທຸກຄົນເນາະ. ຫຼືວ່າໄປຮອດຮອບທີເທົ່າໃດກໍຢ່າເນາະ ສົມມຸດວ່າລອດທ້າຍເດືອນ ຊູຊີກໍຊິແບບວ່າມາສະຫຼຸບໃຫ້ເບິ່ງເນາະວ່າຍັງມີກຳໄລເທົ່າໃດ ເພາະວ່າແຕ່ເທຣດມານີ້ຍັງບໍ່ທັນລ້າງພອດຈັກບາດເດີທຸກຄົນເດີ. ໃນງົບ 35 ຫຼຽນນີ້ເນາະ ມາ EP 30 ປາຍແລ້ວ ຍັງບໍ່ທັນລ້າງພອດຈັກບາດເນາະ. ແຕ່ກໍແນ່ນອນເນາະ ງົບສ່ຳນີ້ບໍ່ສາມາດທີ່ວ່າຊິກາຣັນຕີໄດ້ວ່າຊິບໍ່ລ້າງພອດເນາະ ມີງົບຫຼາຍເທົ່າໃດກໍສາມາດລ້າງພອດໄດ້ ພຽງແຕ່ວ່າເຮົາບໍ່ຮູ້ວ່າມັນຊິໄປລ້າງພອດມື້ໃດເທົ່ານັ້ນເນາະ. ເຊິ່ງວ່າຊູຊີກໍໄດ້ແບບໃຊ້ຄວາມຮູ້ ແລ້ວກໍໃຊ້ປະສົບການງັດອອກມາໃຊ້ທັງໝົດເນາະ ທີ່ຊູຊີມີ ພະຍາຍາມປະຄັບປະຄອງ ພະຍາຍາມນິ່ງເທົ່າທີ່ນິ່ງໄດ້ເນາະ. ກໍຄືດັ່ງທີ່ຊູຊີເວົ້າມາຫຼາຍໆຄລິບເດີວ່າ ການເທຣດນີ້ນະ ບໍ່ມີຜູ້ໃດເກັ່ງກວ່າຜູ້ໃດດອກທຸກຄົນ ມັນວ່າເລື່ອງປະສົບການຊື່ໆເນາະ. ສຳລັບຄົນທີ່ມີປະສົບການ ເຂົາກໍເອີ້ນວ່າສາມາດທີ່ວ່າຄວບຄຸມອາລົມຕ່າງໆເນາະ ວ່າເລື່ອງອາລົມຈິດໃຈຂອງຕົວເອງ ຫຼືວ່າມີລະບຽບວິໄນ ຫຼືມີຄວາມລາບຈື່ຈຳມາເລີຍ ຕ່າງຈາກຄົນທີ່ບໍ່ມີປະສົບການເທົ່ານັ້ນເນາະ. ມັນກໍບໍ່ໝາຍຄວາມວ່າ ຄົນມີປະສົບການແລ້ວຊິບໍ່ພາດເລີຍເນາະ ມີປະສົບການ 9 ປີ 10 ປີ ຂ້ອຍບໍ່ມີມື້ພາດດອກ ຂ້ອຍມີແຕ່ກຳໄລ ບໍ່ແມ່ນນະທຸກຄົນເນາະ. ປະສົບການມັນກໍບໍ່ໄດ້ຊ່ອຍແບບເວີຫວັງອະລັງການອະໄລຂະໜາດນັ້ນນະທຸກຄົນເນາະ ພຽງແຕ່ວ່າມັນຊ່ອຍເຮົາແບບນິ່ງໄດ້ນະທຸກຄົນເນາະ ແລ້ວກໍເອີ້ນວ່າມີລະບຽບວິໄນເນາະ ບໍ່ເທຣດຕາມອາລົມ ມີແບບແຜນອະໄລຄັກແນ່ເທົ່ານັ້ນເນາະ ສິ່ງທີ່ມັນແຕກຕ່າງດຽວເດີທຸກຄົນເດີ. ແລ້ວກໍວ່າເລື່ອງການເທຣດນະ ບໍ່ມີໃຜເໜືອໃຜດອກທຸກຄົນ ໃຜນິ່ງໄດ້ແລ້ວແມ່ນຢູ່ລອດໄລຍະຍາວເດີທຸກຄົນເດີ. ຖ້າໃຜບໍ່ນິ່ງນະ ເຈົ້າຊິມີປະສົບການຫຼາຍສ່ຳໃດກໍຢ່າ ເຈົ້າກໍບໍ່ໄປລອດດອກທຸກຄົນ ບໍ່ໄປບໍ່ມາໃນການເທຣດນະທຸກຄົນເນາະ. ແລ້ວວົນລູບຢູ່ບ່ອນເກົ່າຫັ້ນແຫຼະ ໄດ້ມາແລ້ວກໍຂາດທຶນໄປເນາະ ຕາມອາລົມ ເຈີອາລົມບໍ່ດີມື້ເລີ ແລ້ວແມ່ນລຽບຮ້ອຍນະທຸກຄົນເດີ. ຢ່າໃຊ້ອາລົມໃຫ້ມັນເປັນສ່ວນເຍີເນາະ ຢ່າໃຊ້ອາລົມສ່ວນຫຼາຍໃນການເທຣດເດີ. ເຮົາຕ້ອງໃຊ້ເຫດແລະຜົນເນາະ ໃຊ້ຕາມຫຼັກແລະການ ຫຼືວ່າໃຊ້ຕາມແຜນເນາະ. ກ່ອນທີ່ເຂົ້າມາເທຣດ ແນວຊູຊີເວົ້າຫຼາຍໆເທື່ອເນາະ ເຮົາຕ້ອງມີການວາງແຜນເນາະທຸກຄົນເນາະ ຈັດການ ບໍ່ວ່າຊິເປັນເລື່ອງຄວາມຮູ້ສຶກເນາະ ຫຼືວ່າອະໄລຕ່າງໆແຫຼະທຸກຄົນເນາະ. ເພາະວ່າການເທຣດນີ້ມັນມີຄວາມສ່ຽງເນາະ ມັນບໍ່ມີເລີຍແນ່ນອນ ມັນສາມາດແຫວກແນວເກີດໄດ້ທຸກຢ່າງ ມັນມີທຸກຢ່າງທີ່ພີກໆສະເໝີໃນວົງການການເທຣດເດີ. ຢ່າເຊື່ອໝັ້ນຕົວເອງຫຼາຍເກີນໄປນະທຸກຄົນເນາະ ໃນການເທຣດ ບໍ່ແມ່ນວ່າໝັ້ນໃຈແບບ ໝັ້ນໃຈອໍເດີນີ້ 100% ເນາະ ໄປ ແລ້ວກໍວິນ. ຢ່າຄິດວ່າມັນຊິແບບເປັນໄປຕາມທີ່ເຮົາວິເຄາະສະເໝີທຸກຄົນເດີ. ມັນມີອະໄລลี้ລັບບາງຢ່າງທີ່ເຮົາບໍ່ຮູ້ກໍມີເດີທຸກຄົນເດີ. ເພາະສະນັ້ນນີ້ຕ້ອງມີສະຕິນະທຸກຄົນເນາະ ໃນການເຂົ້າມາເທຣດ. ເຈົ້າຕ້ອງແບບເຮັດແນວໃດກໍໄດ້ ເອົາຕົວເອງໄປຢູ່ໃນຈຸດທີ່ແບບມັນບໍ່ສ່ຽງຫຼາຍເກີນໄປເດີທຸກຄົນເດີ. ຢ່າຫວັງທີ່ຈະລວຍໃນໄລຍະເວລາສັ້ນໆ ລວຍໃນມື້ດຽວ ລວຍໃນຮອບດຽວເນາະ. ຖ້າຫາກວ່າເຈົ້າເບິ່ງການເທຣດນັ້ນເປັນການລົງທຶນ ເຈົ້າເບິ່ງກຳໄລໄລຍະຍາວແລ້ວ ເຈົ້ານະຈະບໍ່ເຫັນຄວາມສຳຄັນເນາະ ໃນການກຳໄລໄລຍະສັ້ນວ່າ ຮອບນີ້ຂ້ອຍຕ້ອງເອົາກຳໄລຫຼາຍ ຮອບໜ້າຂ້ອຍຕ້ອງເອົາກຳໄລຫຼາຍ ເອົາຫຼາຍ ຮອບໜຶ່ງ 100 ຫຼຽນ 1000 ຫຼຽນ ມີງົບ 5 ຫຼຽນ 10 ຫຼຽນ ມີງົບຫຼັກແສນ ກໍຊິປານເປັນຫຼັກລ້ານ ຫຼັກ 10 ລ້ານ 20 ລ້ານ ໂອ້ໂຫ ແບບໂອເວີເທຣດນະທຸກຄົນເນາະ ແບບຝັນກາງເວັນນະທຸກຄົນເນາະ. ຖ້າຖາມວ່າເທຣດແບບໂອເວີເທຣດ ເທຣດໄດ້ບໍ່? ໄດ້ ຊູຊີກໍມັກເຮັດນະທຸກຄົນເນາະ ມັກເຮັດ ແຕ່ວ່າບໍ່ໄດ້ເອົາງົບເດ້ທຸກຄົນ ບໍ່ໄດ້ເອົາງົບນີ້ມາເທຣດໄດ້ ຄືເທຣດເນາະ ສົມມຸດວ່າທ້າຍອາທິດບໍ່ ຫຼືວ່າເທຣດມາຮອບໜຶ່ງ ຫຼືວ່າມື້ໜຶ່ງເນາະ ເຮົາໄດ້ກຳໄລມາແລ້ວ ເຮົາແບ່ງເອົາກຳໄລທຸກຄົນ ບໍ່ເອົາທຶນໃດ ມາແບ່ງ ມາເທຣດແບບພອດຊິງ ຫຼືວ່າ all in ນີ້ນະ ຊູຊີມັກເຮັດເນາະ. ມັນເປັນການທີ່ວ່າເຮັດໃຫ້ເຮົາແບບໄດ້ກຳໄລຫຼາຍທຸກຄົນ ສາມາດປັ້ນເງິນນ້ອຍແບບໄປເປັນກຳໄລທີ່ແບບມາທົບໃສ່ຕົ້ນທຶນ ແລ້ວມາທຽບໃສ່ກັບຕົ້ນທຶນ ແລ້ວມັນເປັນກຳໄລແບບໂຄດມະຫາສານນະທຸກຄົນເນາະ. ແລ້ວກໍເປັນອະໄລທີ່ແບບສ່ຽງຫຼາຍ ຊູຊີກໍຈຶ່ງວ່າ ບໍ່ແນະນຳໃຫ້ເອົາຕົ້ນທຶນມາເທຣດເນາະ. ເຈົ້າຕ້ອງຫັກຫ້າມໃຈຕົວເອງໃຫ້ໄດ້ພ້ອມເດີ. ຊູຊີມັກເຮັດ ເວລາທີ່ໄດ້ກຳໄລແລ້ວເນາະ ສົມມຸດວ່າໄດ້ກຳໄລ ມື້ນີ້ 20 ຫຼຽນ ຫຼື 30 ຫຼຽນ ແບ່ງມາເທຣດເປັນສັດສ່ວນເປີເຊັນທີ່ນ້ອຍຂອງກຳໄລເນາະ ອາດຈະເປັນ 30% ຫຼື 40% ຂອງກຳໄລ ເອົາມາເບິ້ນຕໍ່ທຸກຄົນ ເພື່ອເລີຍ ເພື່ອວ່າມື້ນັ້ນນະ ຖ້າຫາກວ່າເປັນມື້ທີ່ເຮົາວິເຄາະກຣາຟໄດ້ດີເນາະ ແທ່ງທຽນນິ່ງ ເຮົານິ່ງພໍ ແລ້ວແມ່ນເຮົາຊິສາມາດນະ ປັ້ນເງິນຂອງເຮົານະ ກຳໄລນະທຸກຄົນ ເພື່ອເປັນ 100 ເທົ່າ 1000 ເທົ່າ ກໍເປັນໄປໄດ້ນະທຸກຄົນເນາະ. ແລະໃນກໍລະນີດຽວກັນເນາະ ກໍລະນີກົງກັນຂ້າມວ່ານັ້ນຊະ ບໍ່ແມ່ນດຽວກັນເນາະ ມັນກໍສາມາດທີ່ຈະເຮັດໃຫ້ເງິນເຮົານະ ເຫຼືອສູນໄດ້ນະທຸກຄົນ ເສຍໄປເດ້ທຸກຄົນເດີ. ອັນນີ້ເຮົາຕ້ອງທຳໃຈຍອມຮັບເນາະ ຕ້ອງໄດ້ມີການຈັດການຄວາມຮູ້ສຶກພ້ອມ ເວລາທີ່ເຮົາເສຍ ເຮົາຊິຮູ້ສຶກແນວໃດ ເຮົາຮັບໄດ້ຫຼືບໍ່ ໃນການເທຣດ ກໍຄືດັ່ງທີ່ຊູຊີເວົ້າມາເນາະ ຖ້າຫາກວ່າເຈົ້າບໍ່ຊິວໄດ້ນະ ກໍຄືເຈົ້າບໍ່ສາມາດທີ່ສ້າງກຳໄລໄດ້ດອກທຸກຄົນ. ເຈົ້າຍັງກົດດັນຫຼາຍເກີນໄປ ກໍແມ່ນບໍ່ໄດ້ເນາະ ກຳໄລມັນມາຢູ່ ແຕ່ວ່າມັນບໍ່ຢູ່ນຳເຈົ້າໄລຍະຍາວດອກທຸກຄົນ. ການເທຣດ ຖ້າເຈົ້າຢາກໄດ້ກຳໄລ ເຈົ້າຕ້ອງຊິວເນາະທຸກຄົນເນາະ ຕ້ອງຊິວໃຫ້ໄດ້. ແລ້ວການເທຣດນະ ຢາກຮູ້ວ່າເຈົ້າໂອເວີເທຣດຫຼືບໍ່ ເຈົ້າຕ້ອງສັງເກດຢູ່ບ່ອນນີ້ ເວລາທີ່ເຈົ້າອອກອໍເດີເລີຍໄປໜຶ່ງນະ ຖ້າວ່າເຈົ້ານະຍັງຕື່ນເຕັ້ນ ຍັງຫົວໃຈເຕັ້ນແຮງຮ້ອນຮົນຢູ່ ລະແມ່ນເຈົ້າຍັງຮັບຄວາມສ່ຽງບໍ່ໄດ້ເນາະ ອໍເດີນັ້ນເຈົ້າຍັງຮັບຄວາມສ່ຽງບໍ່ໄດ້ ແລ້ວກະເອີ້ນວ່າມັນໝາຍຄວາມວ່າເຈົ້າໂອເວີເທຣດຢູ່ ກຳລັງໂອເວີເທຣດຢູ່ເດີ. ອັນນີ້ເຈົ້າລອງໄປສັງເກດເບິ່ງຕົວເອງເນາະ ຄັນຕາບເລີຍທີ່ເຈົ້າອອກອໍເດີໄປແລ້ວເຈົ້າຍັງຊິວໆໄດ້ ລະແມ່ນສະແດງວ່າເຈົ້າຮັບຄວາມສ່ຽງໄດ້ ເຈົ້າເທຣດຊິວໄດ້ ກຳໄລມັນກະເອີ້ນວ່າມີແນວໂນ້ມທີ່ຈະມາຫຼາຍກວ່າເນາະທຸກຄົນ. ທຸກຄົນລອງສັງເກດເບິ່ງ ບໍ່ເຊື່ອຊູຊີເນາະ ເວລາທີ່ເຮົາອາລົມດີ ຫຼືວ່າເຮົາມີຈິດໃຈທີ່ນິ່ງເນາະທຸກຄົນເນາະ ນິ່ງພໍ ເຮົາບໍ່ວູ່ວາມ ບໍ່ມີຫຍັງໃຫ້ເຮົາຄຶດ ເຮົາມາເທຣດໃຫ້ທຸກຄົນ ແລ້ວເຮົາຊິວໄດ້ ແລ້ວມັນໂຄດໄດ້ກຳໄລແບບ ຄືແບບມາແບບງ່າຍໆນະທຸກຄົນເນາະ. ແຕ່ກົງກັນຂ້າມບາດນີ້ ເວລາທີ່ເຮົາກຸ້ມໃຈ ເຮົາມີເລື່ອງຄຽດ ຫຼືວ່າເຮົາກົດດັນເນາະ ສົມມຸດວ່າທັງໝົດເຮົາມີເງິນແຕ່ 100,000 ຢູ່ໃນບັນຊີ ເຮົາເອົາມາເທຣດ ເຮົາເອົາມາປັ້ນ ເຮົາຝາກຄວາມຫວັງໄວ້ຫຼາຍທຸກຄົນ ເຮົາເປັນເງິນຮ້ອນເດ້ມາເທຣດເນາະ ເຮົາຝາກຄວາມຫວັງໄວ້ຫຼາຍ ແລ້ວເຮົາມາເທຣດນີ້ ເຮົາຊິຊິວບໍ່ໄດ້ເນາະ ແລ້ວການທີ່ເຮົາຊິສ້າງກຳໄລມັນກໍຍາກຄືດຽວເດີທຸກຄົນເດີ. ທີ່ຊູຊີເວົ້າເນາະວ່າ ເຈົ້າມີງົບບໍ່ພໍຕາມທີ່ເຈົ້າຢາກເທຣດ ເຈົ້າກໍບໍ່ຟ້າວເທຣດ ຈັ່ງເອົາເຂົ້າບັດດຽວ. ສິ່ງທີ່ຊູຊີເວົ້າເນາະ ກໍຄືຢາກສື່ແບບນີ້ທຸກຄົນ ໃນການລົງທຶນເນາະ ຖ້າຫາກວ່າເຮົານະບໍ່ມີຄວາມຮູ້ກ່ຽວກັບມັນແທ້ໆ ທຸກຄົນ ບໍ່ມີພື້ນຖານ ບໍ່ມີປະສົບການກ່ຽວກັບມັນແທ້ໆເນາະ ເອີ້ນວ່າເຮົາຈະບໍ່ສາມາດສ້າງເງິນກັບມັນໄດ້ເນາະທຸກຄົນເນາະ ທຸກການລົງທຶນເລີຍເນາະ ບໍ່ແມ່ນແຕ່ການເທຣດເນາະ. ເພາະສະນັ້ນເຈົ້າຕ້ອງສຶກສາໃຫ້ດີເດີ ສຶກສາກ່ຽວກັບຄວາມສ່ຽງ ຈະຮັບຄວາມສ່ຽງໄດ້ຫຼືບໍ່ ຢ່າເຊື່ອພຽງແຕ່ເຈົ້າມາເຫັນຄລິບໜຶ່ງເນາະ ຢ່າເຊື່ອຄຳເວົ້າຂອງຄົນອື່ນເດີທຸກຄົນເດີ ຈົນກວ່າວ່າເຈົ້າຈະໄປທົດລອງດ້ວຍຕົວເອງ. ແຕ່ບາງສິ່ງບາງຢ່າງເນາະ ເວົ້າເລື່ອງການຮຽນຮູ້ ຖ້າວ່າເຈົ້າມາທົດລອງ ເຈົ້າກໍອາດຊິຕ້ອງໄດ້ໄປສຶກສາເນາະ ຈາກຄົນທີ່ເຂົາຜ່ານປະສົບການໂຊກໂຊນມາຫຼາຍກວ່າເຈົ້າເນາະ ເພາະວ່າບາງສິ່ງບາງຢ່າງເຈົ້າກໍບໍ່ຈຳເປັນທີ່ຕ້ອງເອົາເງິນຂອງຕົວເອງໄປສ່ຽງເອງເດີທຸກຄົນເດີ. ອັນນີ້ຕ້ອງຝາກໄວ້ສ່ຳນີ້ເນາະ ຂໍຝາກໄວ້ສ່ຳນີ້ຊະ. ມາເລີ່ມເຂົ້າປະເດັນກັນ ປັບເງິນເປັນ 1 ຫຼຽນເນາະ ກໍຄືເງື່ອນໄຂແລກ ເພາະວ່າຊູຊີຊິເທຣດແບບຄູນເງິນເນາະ ງົບ 35 ຫຼຽນ ມີໂອກາດຫ້າໄມ້ ເທຣດແນວໃດກໍໄດ້ ບໍ່ໃຫ້ພາດຫ້າໄມ້ຕິດຕໍ່ດຽວ. ຖ້າພາດຫ້າໄມ້ຕິດຕໍ່ດຽວກໍເປັນອັນວ່າເຮົາເສຍເງິນເນາະ ຫຼືພອດແຕກໄປນັ້ນເອງ. ມາເບິ່ງກັນທຸກຄົນ ເອີ້ນວ່າໃນການທີ່ຈະເຂົ້າອໍເດີຂອງຊູຊີນັ້ນ ກໍຕ້ອງມີເງື່ອນໄຂທຸກຄົນທີ່ເຮົາຕັ້ງໄວ້ເດີ. ເທັກນິກທີ່ຊູຊີໃຊ້ກໍຄືຕາມແທ່ງທຽນເນາະ ເອີ້ນວ່າ EP ແລກຈົນມາເຖິງປັດຈຸບັນນີ້ເນາະ ແລ້ວກໍຕໍ່ໄປກໍຍັງຊິໃຊ້ແບບເທັກນິກຕົວດຽວໃຫ້ທຸກຄົນໄດ້ເຫັນເນາະວ່າ ຊູຊີໃຊ້ແຕ່ເທັກນິກດຽວເດ້ທຸກຄົນ ໃນການເທຣດນີ້ເນາະ ເອີ້ນວ່າບໍ່ໄດ້ແບບໄປຫາເທັກນິກເທບເລີຍວຸ່ນວາຍດອກເນາະ ກໍພຽງແຕ່ວ່າເຮົາຮູ້ກ່ຽວກັບເທັກນິກຕົວນັ້ນແທ້ໆ ຮູ້ວ່າປັບໃຊ້ໃນຊ່ວງແບບເລີຍມັນຊິເວີກເນາະ ມັນຊິໄດ້ຜົນ ຫຼືວ່າປັບໃຊ້ໃນຊ່ວງເລີຍມັນສ່ຽງ ເຮົາກໍບໍ່ປັບໃຊ້ເນາະທຸກຄົນເນາະ. ຄັນບໍ່ຕົງຕາມເງື່ອນໄຂ ບໍ່ຕົງຕາມເທັກນິກ ເຮົາກໍບໍ່ເທຣດເດີທຸກຄົນເດີ. ມາ ດຽວຈະມາສັງເກດເບິ່ງເງື່ອນໄຂແລກເນາະ ກໍຄືຕ້ອງເປັນແທ່ງທຽນທີ່ສົມບູນເນາະ ເບິ່ງການດີດຕົວຂອງກຣາຟບໍ່ຕ້ອງແຮງເກີນໄປ ແລ້ວກໍຕ້ອງເປັນແທ່ງທຽນທີ່ແບບບໍ່ຖິ້ມໄສ້ຍາວແບບນີ້ເນາະ ເປັນແທ່ງນ້ອຍໆຖິ້ມໄສ້ຍາວນີ້ບໍ່ເອົາເນາະທຸກຄົນເນາະ. ແລ້ວເງື່ອນໄຂທີສອງ ກໍຄືມັນຕ້ອງເປັນແພັດເທີນແທ່ງທຽນລຽງດຽວສາມແທ່ງທຽນຂຶ້ນໄປເນາະ ບໍ່ວ່າຊິເປັນແທ່ງຂຽວ ຫຼືວ່າເປັນແທ່ງແດງ ສາມແທ່ງສີ່ແທ່ງແຮ່ງດີເນາະທຸກຄົນເນາະ. ເພາະວ່າຫຼັກການເນາະ ທີ່ວ່າເຮົາຊິມາໃຊ້ເທັກນິກຕາມແທ່ງທຽນນີ້ແມ່ນ ຖ້າຈະໃຫ້ມັນເວີກ ມັນຕ້ອງໃຊ້ກັບຊ່ວງເປັນເທຣນເນາະ ຫຼືວ່າຊ່ວງກຣາຟທີ່ເປັນແພັດເທີນຄູ່ເນາະ ຄູ່ທີ່ຊູຊີວ່າກໍຄືຕ້ອງສາມແທ່ງສີ່ແທ່ງໃດ໋ ບໍ່ແມ່ນຄູ່ສອງແທ່ງເນາະ. ທຸກຄົນລອງສັງເກດເດີ ຖ້າເຮົາເປັນສອງແທ່ງເນາະ ຢ່າລືມວ່າແທ່ງໜຶ່ງເຮົາບໍ່ສາມາດອອກອໍເດີໄດ້ເນາະ ເປັນແທ່ງລໍຖ້າຜົນ ເຖິງແມ່ນວ່າມັນຊິແບບລຽງດຽວກໍຕາມເນາະທຸກຄົນເນາະ ມັນອາດຊິແບບບໍ່ເປັນອໍເດີປິດຫຍັງກໍໄດ້ເນາະ. ມາເບິ່ງແພັດເທີນຕົວນີ້ເອີ້ນວ່າບໍ່ຕົງເລີຍເນາະທຸກຄົນເນາະ ບໍ່ຕົງຕາມເງື່ອນໄຂຂອງເຮົາເລີຍ. ອັນນີ້ຈະເປັນຫຼຽນນ້ຳມັນເນາະ ກໍຈະໄປເບິ່ງຫຼຽນອື່ນກັນ. ໂອ້ໂຫ ມາເບິ່ງໂຊລານາ ໂຄດງາມເລີຍທຸກຄົນ. ໂອ້ໂຫ ເປັນເທຣນເນາະ ເປັນເທຣນແບບງາມໆ ແຕ່ເຮົາຈະບໍ່ຟ້າວເຂົ້ານະທຸກຄົນ ບໍ່ຟ້າວວູ່ວາມທີ່ຈະກົດຊື້ກົດຂາຍເລີຍເດ້ເນາະ. ເຮົາຈະໄປເບິ່ງຫຼຽນຕົວອື່ນກ່ອນ ບາງທີມັນອາດຈະມີຫຼຽນຕົວທີ່ງາມກວ່ານີ້ທຸກຄົນ. ມາເບິ່ງ BNB BNB ກະຜ່ານຊ່ວງທີ່ໂອເຄຄືດຽວເນາະ ແຕ່ຖິ້ມໄສ້ຄ່ອນຂ້າງຍາວ. ເຮົາຈະໄປເບິ່ງຫຼຽນຕົວອື່ນກ່ອນ XRP XRP ກະຖິ້ມໄສ້ຍາວຄືດຽວ ເປັນແທ່ງນ້ອຍເນາະ ເຮົາກໍບໍ່ຟ້າວເທຣດເທື່ອເດີ. ຈະມາສັງເກດເບິ່ງດອດຄອຍເນາະ ດອດຄອຍກະ ໂອ້ໂຫ ຖິ້ມໃສ່ເລີຍທຸກຄົນ. ມາສັງເກດເບິ່ງເດີ ວ່າກຣາຟຊົງແລ້ວໂອເຄບໍ່ໂອເຄ ຫຼືວ່າຜັນຜວນບໍ່ຜັນຜວນ ທີ່ຊູຊີເວົ້າມາຕະຫຼອດນະ ທຸກຄົນສັງເກດເບິ່ງເລີຍເນາະ ມັນຖິ້ມໃສ່ ເປັນແທ່ງນ້ອຍໆ ຖິ້ມໃສ່ແລ້ວແມ່ນສະແດງວ່າມັນຜັນຜວນໃນຊ່ວງນີ້ເນາະ. ເຮົາກະບໍ່ຄວນຊິເຂົ້າມາເທຣດ ຫຼີກລ່ຽງໂລດເນາະ ເພາະມັນຈະສ່ຽງໃຫ້ເຮົາແບບຜິດພາດໄປຈາກເທັກນິກຂອງເຮົາ ຫຼືວ່າຈະເຮັດໃຫ້ເຮົາແບບຫົວຮ້ອນໄດ້ເນາະ ເວລາທີ່ເຮົາວິເຄາະເອງ. ບໍ່ວ່າຈະເປັນວິເຄາະເອງ ຫຼືວ່າໃຊ້ເທັກນິກ ລ້ວນແລ້ວແຕ່ແບບມັນເຮັດໃຫ້ເຮົາແບບສ່ຽງຄືດຽວນະທຸກຄົນ. ບິດຄອຍກໍຄ່ອນຂ້າງໂອເຄເນາະ ແຕ່ເຮົາຈະບໍ່ມັກເທຣດດອກທຸກຄົນ ຫຼຽນເຍີະເນາະ ເຮົາຈະມາເທຣດຫຼຽນນ້ອຍກັນເດີ ໃນການໃຊ້ເທັກນິກ. ແຕ່ວ່າອໍເດີນີ້ກໍເຂົ້າໄປເລີຍເນາະ ກົດຕາມຂາຍໄປ ຄິດວ່າມັນຈະກັບໂຕລົງເດີທຸກຄົນເດີ ຈັງຫວະນີ້ເດີ ຕາມທີ່ຊູຊີສັງເກດເນາະ ຕອນແລກເນາະ ຄິດວ່າມັນຈະກັບໂຕລົງຈາກບ່ອນນີ້ເນາະ ກັບໂຕລົງມາ ຫຼືວ່າມັນຈະເປັນກຣາຟແບບພັກໂຕເນາະທຸກຄົນເນາະ. ມັນບໍ່ກັບໂຕລົງມາແບບສົມບູນ ແຕ່ມັນກໍອາດຈະເປັນກຣາຟພັກໂຕເດີ. ແຕ່ການທີ່ວ່າພັກໂຕນັ້ນ ເຮົາກໍມາລຸ້ນກັນວ່າມັນຈະພັກສອງແທ່ງ ຫຼື ສາມແທ່ງ. ຄັນພັກແຕ່ສອງແທ່ງ ເຮົາກໍພາດໄປ ຄັນພັກສາມແທ່ງ ສະແດງວ່າເຮົາກໍຕ້ອງວິນແນ່ນອນ ອໍເດີນີ້ຕ້ອງລົງປິດແດງແນ່ນອນນະທຸກຄົນເນາະ. ອັນນີ້ກໍຄືສິ່ງທີ່ຊູຊີຄາດການລາຄາໄວ້ນັ້ນເອງນະທຸກຄົນເນາະ. ແລ້ວກໍແນ່ນອນເນາະ ເວລາກຣາຟນະມັນເປັນເຊນທຸກຄົນ ຜ່ານຊ່ວງເປັນເຊນນີ້ ມັນກໍຕ້ອງແບບມີອໍເດີພັກໂຕ ຫຼືວ່າແທ່ງທຽນທີ່ວ່າລົງມາພັກໂຕໄດ້ນັ້ນເອງນະທຸກຄົນເນາະ. ທຸກຄົນສັງເກດເບິ່ງເປັນເຊນງາມໆນະທຸກຄົນ. ຖ້າຮ້ອງວ່າເປັນເຊນສົມບູນ ກໍຄືມັນຕ້ອງເປັນແປດແທ່ງທີ່ລຽງກັນຂຶ້ນໄປນະທຸກຄົນເນາະ. ແປດແທ່ງຂຽວ ຫຼື ແປດແທ່ງແດງ ຄືມັນຜ່ານຊ່ວງເປັນເຊນຂາລົງມາປຸບ ແລ້ວມາເປັນໄຊເວເນາະ. ອັນນີ້ຄືທຳມະຊາດຂອງກຣາຟ ທຸກຄົນສັງເກດເບິ່ງເດີ ໃນການທີ່ວ່າມັນຜ່ານຊ່ວງເປັນເຊນຂຶ້ນມາເນາະທຸກຄົນເນາະ ເປັນເຊນຂຶ້ນມາປຸບ ມັນຈະເປັນໄຊເວເນາະ ກໍຄືມາຈຶ້ງລາຄາເນາະທຸກຄົນເນາະ. ມັນມາຈຶ້ງລໍຖ້າແຮງເນາະ ບໍ່ວ່າຈະເປັນແຮງຊື້ ແລະ ແຮງຂາຍ ມາຖ້າເພື່ອທີ່ຊື້ຫຼາຍ ເພື່ອທີ່ຂາຍຫຼາຍກວ່າເນາະທຸກຄົນເນາະ. ຖ້າຫາກວ່າລາຄາຂອງມັນເນາະ ມີຄົນຊື້ຫຼາຍເນາະທຸກຄົນເນາະ ມີຄົນຊື້ຫຼາຍແລ້ວ ເຂົາກໍຕ້ອງແບບມີການທີ່ວ່າຕ້ອງການຂາຍ ມັນກໍໂດນຂາຍໄປຫຼາຍແນ່ນອນເນາະ. ຖ້າວ່າຊື້ຫຼາຍ ກໍຄືຫຼັກການແນວຮັບແນວຕ້ານນະ ເວລາທີ່ລາຄາເນາະ ມັນຂຶ້ນມາແພງ ແລະ ແນ່ນອນຄົນທີ່ຖືຢູ່ເຂົາບໍ່ຢາກຖືແນ່ນອນເນາະ. ຍົກຕົວຢ່າງຄືທອງຄຳຄືດຽວເນາະ ລາຄາທີ່ມັນຂຶ້ນມາສູງປຸບ ເປັນບາດໜຶ່ງ 30 ລ້ານ 40 ລ້ານ ແນ່ນອນຄົນທີ່ເຂົາຊື້ໄວ້ຕັ້ງແຕ່ບາດ 20 ລ້ານ ເຂົາຂາຍແນ່ນອນ ເພື່ອເກັງກຳໄລນັ້ນເອງທຸກຄົນເນາະ. ຂາຍປຸບ ເພິ່ນກໍຂາຍ ເພິ່ນກໍຂາຍ ແລ້ວເຮັດໃຫ້ລາຄາມັນລ່ວງລົງ ແມ່ນບໍ່ທຸກຄົນ? ເພິ່ນກໍຂາຍໝົດ ແລ້ວເຮັດໃຫ້ລາຄາມັນລ່ວງລົງ. ເວລາທີ່ມັນລ່ວງລົງມາລາຄາຖືກ ເຮົາໄດ້ກຳໄລຈາກການຂາຍແລ້ວເດ້ເນາະ. ເຮົາກໍຕ້ອງຢາກຊື້ຖືໄວ້ອີກ ແມ່ນບໍ່? ເຮົາຊື້ ເພິ່ນກໍຊື້ ຂ້ອຍກໍຊື້ ເຈົ້າກໍຊື້ ຊື້ໄວ້ປຸບ ຫຼາຍຄົນຊື້ ແລ້ວເຮັດໃຫ້ກຣາຟມັນພຸ່ງຂຶ້ນໄປເນາະ. ກໍຄືຄວາມຕ້ອງການຊື້ຫຼາຍ ແລ້ວລາຄາມັນຈະແພງຂຶ້ນເນາະ ແລ້ວຄວາມຕ້ອງການຂາຍຫຼາຍ ລາຄາມັນຈະລົງເດີທຸກຄົນເດີ. ເອີ້ນວ່າຈະອະທິບາຍໄວ້ລັກສະນະແບບນັ້ນເນາະເດ້. ທຸກຄົນສັງເກດເບິ່ງ ເອີ້ນວ່າເປັນອໍເດີທີ່ແບບເຮົາເຂົ້າມາຖືກຈັງຫວະເລີຍເນາະທຸກຄົນເນາະ. ເປັນອໍເດີທີ່ພັກໂຕເນາະ ມັນພັກໂຕໜຶ່ງແທ່ງ ສອງແທ່ງ ສາມແທ່ງແດງເນາະ ແລ້ວມັນກໍກັບໂຕຂຶ້ນໄປຕໍ່ເນາະ. ພໍດີເຂົ້າມາຖືກຈັງຫວະເຕະໆເລີຍເນາະທຸກຄົນເນາະ. ຖ້າເຮົາບໍ່ຖືກຈັງຫວະເມື່ອກີ້ນີ້ ເຮົາກໍມາວິນຄືເກົ່ານະທຸກຄົນເນາະ ເພາະວ່າມັນເປັນແພັດເທີນລຽງເລີຍທຸກຄົນ ແທ່ງທຽນທີ່ວ່າຄູ່ຂຶ້ນໄປເນາະ. ເຮົາຄູນເງິນກໍວິນຄືເກົ່າ. ແລ້ວເອີ້ນວ່າມາຮອບນີ້ຊູຊີກໍໄດ້ເນາະທຸກຄົນເນາະ ໄດ້ຕາມເປົ້າ ຊະນະອໍເດີໜຶ່ງປຸບ ຢຸດປັບເລີຍເນາະ. ເຮົາກໍຈະບໍ່ເທຣດຕໍ່ໃນຮອບນີ້ ກໍພັກຊ່ວງໄປນະທຸກຄົນເນາະ ພັກຊ່ວງໄປຕໍ່. ຄັນຫາກວ່າມື້ນີ້ເຮົາບໍ່ມີເວລາເທຣດ ເຮົາກໍໄປເທຣດຕໍ່ມື້ອື່ນເດີທຸກຄົນເດີ. ບໍ່ວູ່ວາມ ທ່ຽງໆເນາະທຸກຄົນເນາະ ທຸ່ນທ່ຽງ ໃຈເຢັນ ນິ່ງໆ ຊິວໆ. ມາຕິດຕາມເບິ່ງເນາະທຸກຄົນເນາະ EP ຕໍ່ໄປຈະເປັນແນວໃດ ມາຕິດຕາມເບິ່ງນຳດຽວເນີ.